ກອງປະຊຸມໃຫຍ່ຜູ້ແທນອົງຄະນະພັກກະຊວງໂຍທາທິການ ແລະ ຂົນສົ່ງ ຄັ້ງທີ 6 ໄດ້ໄຂຂຶ້ນຢ່າງເປັນທາງການ ໃນວັນທີ 24 ກັນຍາ 2025 ທີ່ນະຄອນຫຼວງວຽງຈັນ, ພາຍໃຕ້ການເປັນປະທານຂອງສະຫາຍ ເຫຼັກໄຫຼ ສີວິໄລ ກຳມະການສູນກາງພັກ, ເລຂາຄະນະພັກ, ລັດຖະມົນຕີກະຊວງໂຍທາທິການ ແລະ ຂົນສົ່ງ, ໃຫ້ກຽດເຂົ້າຮ່ວມໂດຍ ສະຫາຍ ສອນໄຊ ສີພັນດອນ ກຳມະການກົມການເມືອງສູນກາງພັກ, ນາຍົກລັດຖະມົນຕີ, ພ້ອມດ້ວຍຄະນະພັກ, ຄະນະນຳກະຊວງ ແລະ ຜູ້ແທນສົມບູນ 245 ສະຫາຍ, ຍິງ 57 ສະຫາຍເຂົ້າຮ່ວມ. ໂອກາດນີ້ ສະຫາຍ ເຫຼັກໄຫຼ ສີວິໄລ ໄດ້ກ່າວເປີດກອງປະຊຸມ ໂດຍມີເນື້ອໃນບາງຕອນວ່າ, ກອງປະຊຸມໃຫຍ່ຄັ້ງນີ້ຈະໄດ້ພ້ອມກັນທົບທວນຄືນການຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຄັ້ງທີ 5 ໄລຍະຜ່ານມາ ເພື່ອຕີລາຄາຜົນສຳເລັດ, ຂໍ້ຂາດຕົກບົກຜ່ອງ ແລະ ຊອກໃຫ້ເຫັນສາເຫດ ເພື່ອຈະໄດ້ນຳໄປແກ້ໄຂໃຫ້ຖືກຕ້ອງວ່ອງໄວທັນການ. ພ້ອມນັ້ນ, ກອງປະຊຸມຈະໄດ້ຮັບຮອງເອົາຄຳຂວັນ, ທິດທາງລວມຄາດໝາຍສູ້ຊົນ ແລະ ໜ້າທີ່ວຽກງານແຕ່ລະດ້ານໃນຊຸມປີຕໍ່ໜ້າ, ແນໃສ່ປະຕິບັດແນວທາງຂອງພັກ, ປະກອບສ່ວນເຂົ້າໃນການຈັດຕັ້ງປະຕິບັດແຜນພັດທະນາເສດຖະກິດສັງຄົມ 5 ປີ ຄັ້ງທີ 10 ຂອງລັດຖະບານໃນຕໍ່ໜ້າ. ໂອກາດດຽວກັນ, ຜູ້ແທນສົມບູນກໍໄດ້ໃຊ້ສິດປະຊາທິປະໄຕ ປ່ອນບັດຄັດເລືອກເອົາຄະນະບໍລິຫານງານພັກກະຊວງຊຸດໃໝ່ ບົນພື້ນຖານຫຼັກການ, ມາດຕະຖານ ແລະ ເງື່ອນໄຂທີ່ໄດ້ກຳນົດໄວ້, ເຊິ່ງມີຜູ້ອອກຮັບສະໝັກເລືອກຕັ້ງ 25 ສະຫາຍ, ເລືອກເອົາ 21 ສະຫາຍ, ຍິງສອງສະຫາຍ. ກອງປະຊຸມຄັ້ງປະຖົມມະລຶກຂອງຄະນະບໍລິຫານງານພັກກະຊວງໂຍທາທິການ ແລະ ຂົນສົ່ງ ສະໄໝທີ 6 ໄດ້ເປັນເອກະສັນເລືອກເອົາສະຫາຍ ເຫຼັກໄຫຼ ສີວິໄລ ເປັນເລຂາຄະນະບໍລິຫານງານພັກກະຊວງໂຍທາທິການ ແລະ ຂົນສົ່ງ, ສະຫາຍ ງາມປະສົງ ເມືອງມະນີ ເປັນຮອງເລຂາ, ສະຫາຍ ລິດຕາ ຂັດທິຍະ ເປັນປະທານກວດກາພັກ, ສະຫາຍ ຈັນທະລາ ພິມມະຈັກ ແລະ ສະຫາຍ ສີພັນດອນ ສຸພັນທອນ ເປັນຮອງປະທານກວດກາພັກ. ພ້ອມກັນນີ້, ກອງປະຊຸມຍັງໄດ້ປ່ອນບັດຄັດເລືອກເອົາຜູ້ແທນສົມບູນແປດສະຫາຍ ແລະ ສຳຮອງສອງສະຫາຍ ເພື່ອເປັນຕົວແທນໃຫ້ແກ່ສະມາຊິກພັກທົ່ວອົງຄະນະພັກກະຊວງ ເຂົ້າຮ່ວມກອງປະຊຸມໃຫຍ່ຄັ້ງທີ 12 ຂອງພັກ ທີ່ຈະໄຂຂຶ້ນໃນຕໍ່ໜ້ານີ້. ໂອກາດນີ້, ສະຫາຍ ສອນໄຊ ສີພັນດອນ ໄດ້ຕີລາຄາສູງຕໍ່ຜົນສຳເລັດທີ່ຍາດໄດ້ໃນໄລຍະຜ່ານມາ, ໂດຍສະເພາະການພັດທະນາໂຄງລ່າງພື້ນຖານຄົມມະນາຄົມຢ່າງເປັນລະບົບໃຫ້ເຊື່ອມຈອດກັນ, ກົມກຽວ ແລະ ໂລງລຽນແຕ່ສູນກາງຫາທ້ອງຖິ່ນ ກັບບັນດາປະເທດອ້ອມຂ້າງ, ໄດ້ສົ່ງເສີມສ້າງເງື່ອນໄຂເອື້ອອຳນວຍໃຫ້ບັນດາວິສາຫະກິດເຕີບໃຫຍ່ຂະຫຍາຍຕົວ ແລະ ເຂັ້ມແຂງຕາມກົນໄກເສດຖະກິດຕະຫຼາດ ເພື່ອສາມາດເຂົ້າຮ່ວມແຂ່ງຂັນກັບປະເທດອ້ອມຂ້າງ, ເຮັດໃຫ້ການຄຸ້ມຄອງ ແລະ ດຳເນີນທຸລະກິດມີປະສິດທິຜົນສູງຂຶ້ນ. ພ້ອມນີ້, ທ່ານໄດ້ເນັ້ນໃຫ້ຄະນະພັກຊຸດໃໝ່ຄົ້ນຄວ້າ ແລະ ຕົກລົງກ່ຽວກັບການແບ່ງວຽກ, ແບ່ງຄວາມຮັບຜິດຊອບໃຫ້ບັນດາສະຫາຍໃນຄະນະບໍລິຫານງານພັກກະຊວງຄືນໃໝ່ ໃຫ້ແທດເໝາະກັບຄວາມຮູ້, ຄວາມສາມາດ ແລະ ປະສົບການຂອງແຕ່ລະສະຫາຍ, ປະຕິບັດລະບອບການປະສານງານສາຍຕັ້ງສາຍຂວາງ ໃຫ້ການຄຸ້ມຄອງພະນັກງານວິຊາການ ແລະ ການປະຕິບັດໜ້າທີ່ວຽກງານລະຫວ່າງສູນກາງ ແລະ ທ້ອງຖິ່ນໃຫ້ດີ, ປະຕິບັດຢ່າງຖືກຕ້ອງຫຼັກການເຮັດວຽກ ແລະ ການນຳພາຂອງພັກ, ໂດຍສະເພາະແມ່ນຫຼັກການລວມສູນປະຊາທິປະໄຕ, ນຳພາເປັນໝູ່ຄະນະ, ບຸກຄົນຮັບຜິດຊອບ, ໝູນໃຊ້ສະຕິປັນຍາລວມໝູ່, ເພີ່ມທະວີຄວາມເປັນເອກະພາບປະຊາທິປະໄຕພາຍໃນພັກ ແມ່ນກຳລັງແຮງ ແລະ ຜົນສຳເລັດຂອງທຸກວຽກງານ.